ເທົ່າທີ່ຍານາງ ນີນາ ນັນທະ ເລົ່າມາເມື່ອກີ້ນີ້ ຄືຈັ່ງວ່າໃນຂັ້ນເລີ່ມຕົ້ນໄດ້ເລີ່ມຈາກຕະຫຼາດຂອງຊາວ Spanish American Spanish American ເພາະວ່າຢູ່ບ່ອນແຖວຂ້ອຍຢູ່ ແລະ ຢູ່ບ່ອນອອບຟິດຂ້ອຍເປີດຫັ້ນ ຂ້ອຍເບິ່ງຕະຫຼາດວ່າ ໂອເຄ ຂ້ອຍຢູ່ຄຸ້ມໃດ ຄຸ້ມທີ່ຂ້ອຍຢູ່ຫັ້ນມັນແມ່ນຄົນ Spanish ຫຼາຍ ແລ້ວເຂົາເຈົ້າຢູ່ກຸ່ມກັນຢູ່. ໂຊ ຄັນຂ້ອຍເປີດຢູ່ຫັ້ນ ຄັນຂ້ອຍໄດ້ຜູ້ໜຶ່ງສອງຄົນ ແປວ່າຄອບຄົວໝົດເມືອງເຂົາເຈົ້າມາຫາຂ້ອຍ ເຂົາເຈົ້າບອກຕໍ່ໆກັນໄປ ເຂົາເຈົ້າຕໍ່ໆກັນໄປ. So that's like, you know, ຂ້ອຍກໍຄິດ I'm very lucky, you know. ພາສາລາວຈັ່ງໃດ lucky? ໂຊກດີ ໂຊກດີ ໂຊກດີ. ເຈົ້າ ແລ້ວຂ້ອຍກໍ you know ຂ້ອຍກໍໂຊກດີ ແລ້ວຂ້ອຍກໍ and I also work very hard ຂ້ອຍກໍເຮັດວຽກໜັກດີໆ ເພາະຂ້ອຍກໍທຸກໆມື້ ຕອນປີທຳອິດຫັ້ນ ຂ້ອຍເຮັດວຽກທິດໜຶ່ງ 7 ມື້ ມື້ໜຶ່ງ 12 ຫາ 14 ຊົ່ວໂມງ. ໂອ້ໂຫ ໄດ້ນອນບໍ່ພໍເທົ່າໃດຊົ່ວໂມງ? ຫຼັງຈາກ Yeah, but that's okay. ກັບຈາກອອບຟິດກັບໄປບ້ານ ກໍໄດ້ມີໂອກາດນອນໄວຢູ່ບໍ່? ນອນກໍ you know 4-5 ຊົ່ວໂມງ ຕື່ນຂຶ້ນມາ ຕື່ນມາເຊົ້າມາແລ້ວກໍໄປສານ ໄປສານກັບຄືນມາເຮັດວຽກ ເຮັດວຽກຈົນຮອດ you know 9-10 ໂມງ ແລ້ວກໍກັບຄືນມາບ້ານ ນອນແບບຊັ້ນຢູ່ເປັນ ເຈົ້າ ເຈົ້າ. ເມື່ອເຈົ້າເລີ່ມຕົ້ນເປີດສຳນັກງານທະນາຍຄວາມໃໝ່ໆ ອາຍຸຈັກປີ? ອາຍຸ 30 ປີ. 30 ປີ. ເຈົ້າ. ອໍ ກຳລັງຫ້າວຫັນເນາະ. ເຈົ້າ. ບໍ່ເມື່ອຍ ເຮັດວຽກບໍ່ເມື່ອຍ. Well, yeah ເພາະວ່າຂ້ອຍກະພໍດີໄປ ຂ້ອຍຝຶກມາໄດ້ດົນລະ ຝຶກ ເພາະວ່າຂ້ອຍເຮັດການແຕ່ເຊົ້າ ແລ້ວຕອນແລງຂ້ອຍຕ້ອງໄປໂຮງຮຽນ. ເຈົ້າ. ເຂົ້າໂຮງຮຽນແລ້ວຂ້ອຍຕ້ອງມີເວລາຮຽນໜັງສື ແລ້ວຂ້ອຍຕ້ອງມີເວລາເຂົ້າເຮັດການ. ໃນຕອນນັ້ນ ຕອນນັ້ນກໍເປັນໂສດ ບໍ່ມີພາລະຫຼາຍ ບໍ່ມີ ເຈົ້າ ມີເວລາເຕັມທີ່ວ່າຊັ້ນເຖາະໄປ. ເຈົ້າ. ໂຊ ຂ້ອຍກໍຈັດເວລາຂ້ອຍ ໂອເຄ ເວລານີ້ຂ້ອຍຕ້ອງເຮັດນີ້ ເວລານີ້ກໍນັ້ນ ແປວ່າບໍ່ມີອັນນັ້ນເລີຍ ຈົນເຮັດໃຫ້ມັນໄດ້ລະ ໂອເຄ ຄັນໄປໄດ້ ລະບຽບແບບແຜນຄັກແນ່. ເຈົ້າ. ເວົ້າງ່າຍໆເນາະ. ເຈົ້າ. ອັນນີ້ກໍເປັນການຊີ້ໃຫ້ເຫັນວ່າ ໃນການຈັດລະບຽບຂອງຊີວິດເນາະ ບໍ່ວ່າຈະເປັນໃຜກໍຕາມ ເຊື້ອຊາດໃດກໍຕາມ ຖ້າຫາກວ່າການດຳລົງຊີວິດມີລະບຽບແບບແຜນ ຈັດຕາລາງເວລາ ຈັດຕາລາງເວລາໃຫ້ຄັກແນ່ ວ່າຈະເຮັດວຽກໃນຍາມໃດ ວ່າຈະກິນເຂົ້າໃນຍາມໃດ ວ່າຈະອອກໄປທ່ຽວໃນຍາມໃດ ອັນນີ້ກໍເປັນແນວທາງ ປັດໄຈອັນໜຶ່ງທີ່ທຳໃຫ້ຊີວິດຂອງຄົນປະສົບຜົນສຳເລັດໄດ້. ກ່ອນທີ່ຈະທຳການສຳພາດຍານາງ ນີນາ ນັນທາ ຕໍ່ໄປ ພວກເຮົາມາພັກກັນໜ້ອຍໜຶ່ງ ລະແນະນຳໃຫ້ທ່ານຜູ້ຊົມທາງບ້ານໄດ້ຊົມການໂຄສະນາຂອງພວກເຮົາໜ້ອຍໜຶ່ງ ກ່ອນທີ່ຈະທຳການສຳພາດຕໍ່ໄປ. ສະບາຍດີພໍ່ແມ່ພີ່ນ້ອງ, ຂ້າພະເຈົ້າ ທະນາຍ ນີນາ ນັນທາ. ຄັນມີບັນຫາຫຍັງກ່ຽວກັບເລື່ອງອຸບັດຕິເຫດ ຫຼືວ່າ bankruptcy ຫຼືວ່າ criminal law ຂໍເຊີນຕິດຕໍ່ຫ້ອງການ. ສະບາຍດີ. ຫຼັງຈາກທີ່ທ່ານຜູ້ຊົມໄດ້ຮັບຊົມລາຍການໂຄສະນາຂອງພວກເຮົາແລ້ວ, ບັດນີ້ເຮົາຫວນກັບຄືນມາສືບຕໍ່ການສຳພາດຍານາງ ນີນາ ນັນທາ ປະທານຜູ້ອຳນວຍການຂອງສຳນັກງານກົດໝາຍນັນທາຕໍ່ໄປ, ຊຶ່ງເປັນສຳນັກງານທີ່ຕັ້ງຢູ່ທີ່ເມືອງ Garden Grove ລັດແຄລິຟໍເນຍ ສະຫະລັດອາເມລິກາ. ພວກເຮົາໄດ້ຄຸຍກັນມາເມື່ອກີ້ນີ້ນະ ເວົ້າເຖິງການຂະຫຍາຍຕະຫຼາດຂອງຍານາງມາເຖິງຕະຫຼາດຂອງຊາວ American Spanish ເນາະ ແລ້ວກະຫຼັງຈາກນັ້ນໄດ້ມີການສືບຕໍ່ຂະຫຍາຍຕໍ່ໄປອີກຄືແນວໃດ? ເລົ່າໃຫ້ຟັງໜ້ອຍໜຶ່ງ. ຕໍ່ໄປກໍເບິ່ງວ່າ ໂອເຄ ຕະຫຼາດ Spanish ນີ້ຂ້ອຍໄດ້ພຽງພໍແລ້ວ. ຕໍ່ມາຂ້ອຍເບິ່ງວ່າ ໂອເຄ ຂ້ອຍຢູ່ເມືອງໃດແດ່? ເມືອງ Garden Grove ນີ້ແປວ່າມັນເປັນຕະຫຼາດ ເມືອງຂອງຄົນຫວຽດນາມ. ເຈົ້າ. ຫ້ອງ Little Saigon ເຂົາເຈົ້າໃສ່ຊື່ເລີດອອກໄປ ເຂົາເຈົ້າຫ້ອງ Little Saigon ມີແຕ່ຄົນຫວຽດ. ມີແຕ່ຄົນຫວຽດ. ໂຊ ແລ້ວໝູ່ຄູ່ຂ້ອຍຄົນຫວຽດກໍຫຼາຍຄືກັນ. ເຄີຍຮຽນກົດໝາຍນຳກັນບໍ່? ຮຽນກົດໝາຍນຳກັນ. ຮູ້ຈັກກັນມາແຕ່ໂຮງຮຽນ. ຮູ້ຈັກກັນມາແຕ່ໂຮງຮຽນ. ເຈົ້າ. ແລ້ວກໍຮູ້ຈັກກັນມາແຕ່ຮຽນໜັງສື ແຕ່ຢູ່ວິທະຍາໄລກໍມີ. ໂຊ ເຂົາເຈົ້າກໍຢູ່ແຖວອ້ອມແອ້ມນີ້. ເຈົ້າ. ໂຊ ຂ້ອຍກໍພະຍາຍາມຕິດຕໍ່ເຂົາເຈົ້າ ແລ້ວເຂົາເຈົ້າກໍຊ່ອຍເຂົ້າຕະຫຼາດຄົນຫວຽດນາມ. ເຈົ້າ. You know ເຂົ້າຕະຫຼາດຄົນຫວຽດນາມ ຄົນເຂົາເຈົ້າກໍຫຼາຍ ແລ້ວກໍຢູ່ແຖວນີ້. ໂຊ ຂ້ອຍກໍຫຼັງຈາກປະມານປີໜຶ່ງ ຂ້ອຍກໍໄດ້ຕະຫຼາດເຂົາເຈົ້າພຽງພໍ. ເຈົ້າ. ໂອເຄ. ເຈົ້າ ເຈົ້າ. ແລ້ວບັດນັ້ນໄດ້ຕະຫຼາດເຂົາເຈົ້າພຽງພໍ ແລ້ວຕໍ່ມາຂ້ອຍມາຄິດວ່າ ໂອເຄ ຈັ່ງໃດຂ້ອຍຊິເຂົ້າຕະຫຼາດລາວໄດ້ ເພາະວ່າຄົນລາວເຮົາມັນຢູ່ໝົດທຸກບ່ອນ. ເຈົ້າ. ກ່ອນທີ່ໄປຫາຕະຫຼາດລາວເນາະ ຂໍຖາມໜ້ອຍໜຶ່ງເນາະ ກ່ຽວກັບຕະຫຼາດຫວຽດນາມ ຢາກຈະຂໍຊາບວ່າ ເພື່ອນຮ່ວມງານຂອງເຈົ້າທີ່ມາຮ່ວມງານທີ່ເປັນຊາວຫວຽດນາມຫັ້ນ ແມ່ນມາເປັນຫຸ້ນນຳກັນບໍ່ ຫຼືວ່າມາເປັນລູກຈ້າງເຈົ້າ? ລາວເປັນລູກຈ້າງຂ້ອຍ. ເຈົ້າ. ມາເຮັດການກິນເງິນເດືອນນຳເຈົ້າ. ເຈົ້າ. ອໍ ແຕ່ບໍ່ໄດ້ຖືຫຸ້ນນຳ. ບໍ່ມີຫຸ້ນ. ເຈົ້າ ໂອເຄ. ບໍລິສັດຂ້ອຍແປວ່າຂ້ອຍເປັນຜູ້ດຽວ ເປັນ ເປັນເຈົ້າຂອງ ເປັນເຈົ້າຂອງ ແລ້ວກໍເປັນປະທານຜູ້ອຳນວຍການໃຫຍ່ເນາະ. ເຈົ້າ. ແລ້ວບັດນີ້ເວົ້າເຖິງຕະຫຼາດລາວວ່າເປັນຈັ່ງໃດ ມີການຂະຫຍາຍໄປເຖິງຕະຫຼາດລາວໃນລັກສະນະໃດ? ໂອເຄ ຂ້ອຍຄິດວ່າ ໂອເຄ ຂ້ອຍຊິເຂົ້າຕະຫຼາດລາວຈັ່ງໃດ ຖືວ່າໃຊ້ເວລາໜ້ອຍທີ່ສຸດ ໂອເຄ ເພາະເວລາຂ້ອຍມັນບໍ່ມີຫຼາຍ. ຂ້ອຍລະ ຕີເຂົ້າຕະຫຼາດໄທ ຕະຫຼາດໄທກ່ອນ ຕະຫຼາດໄທກ່ອນ. ເຈົ້າ ໂອເຄ ເພາະວ່າຕະຫຼາດໄທ ເຂົາເຈົ້າມີວິທີ like ເຂົາເຈົ້າມີວິທີເຂົ້າໄວກ່ອນ. ໂອເຄ and ເຂົາເຈົ້າຢູ່ລັດຄາລິຟໍເນຍ ຢູ່ Southern California ຄົນເຂົາເຈົ້າກໍຫຼາຍ ແລ້ວເຂົາເຈົ້າ ມີຄົນໄທຫຼາຍ ແລ້ວກໍມີ Thai Town ແມ່ນບໍ່? Thai Town Thai Town ເຈົ້າ Thai Town ມັນເປັນກຸ່ມຂອງຄົນໄທ. ເຈົ້າ ເຂົາເຈົ້າຜູ້ໃດຄົນໄທ ຄົນລາວກໍເບິ່ງ ອ່ານໜັງສືພິມໄທ ບາງເທື່ອກໍເບິ່ງໜັງໄທ ເຈົ້າ ບາງເທື່ອກໍເບິ່ງທີວີໄທ ໄປເຊທຳອິດ ເພາະວ່າຂອງເຮົາມັນບໍ່ຫຼາຍປານໃດ. ເຈົ້າ ເຂົາເຈົ້າກໍເບິ່ງ so ຂ້ອຍເຂົ້າໄທກ່ອນ so ຂ້ອຍເຂົ້າໄທໄດ້ ກໍໄດ້ດົນເຕີບແລ້ວ ປະມານ 5-6 ປີ. ແລ້ວຄົນລາວກໍຮູ້ຈັກຂ້ອຍນຳຕະຫຼາດໄທ. ເຈົ້າ ແຕ່ວ່າເຂົາເຈົ້າບໍ່ຮູ້ຈັກວ່າຂ້ອຍເປັນຄົນລາວ. ອໍ ເຈົ້າບໍ່ໄດ້ບອກເຂົາບໍ? ບໍ່ໄດ້ບອກເຂົາເຈົ້າບໍ? I mean ຄັນຄົນລາວມາ ເຂົາເຈົ້າກໍຮູ້ວ່າຂ້ອຍເປັນຄົນລາວ ແຕ່ວ່າເຂົາເຈົ້າເຫັນໂຄສະນາແມ່ນຫຍັງຂ້ອຍ ເຂົາເຈົ້າກໍຄິດວ່າຂ້ອຍເປັນຄົນໄທ. ເຈົ້າ ໂອເຄ ເຈົ້າ ຫຼາຍໆຄົນກໍຄິດວ່າຂ້ອຍເປັນຄົນໄທ. ເຈົ້າ ແລ້ວຄົນໄທເຂົາເຈົ້າເປັນລູກຄວາມຂ້ອຍ ເຂົາເຈົ້າກໍຄິດວ່າຂ້ອຍກໍເປັນຄົນໄທ ເພາະວ່າຂ້ອຍກໍບອກເຂົາເຈົ້າວ່າຂ້ອຍເປັນຄົນລາວ. So ແມ່ນໃຜເຂົ້າມາ ຂ້ອຍກໍວ່າ ບໍ່ ຂ້ອຍເປັນຄົນລາວ. ເຈົ້າ ເຈົ້າ So yeah, you know ຂ້ອຍກໍ ຫຼາຍໆຄົນເຂົາເຈົ້າ ຄົນໄທເຂົາເຈົ້າມາເຮັດນຳ ເຮັດເຄສຫຍັງເຂົາເຈົ້ານຳຂ້ອຍແບບຊີ້. ເຈົ້າ ເຂົາເຈົ້າກໍມີແບບວ່າ ອໍ you know ຫຼັງຈາກນັ້ນຂ້ອຍກໍເວົ້າພາສາໄທເກັ່ງ. ຄົນໄທ ເຈົ້າ ຄົນ ແຕ່ກ່ອນບໍ່ໄດ້ເວົ້າພາສາໄທເກັ່ງ ແຕ່ກ່ອນເວົ້າພາສາໄທບໍ່ໄດ້ ບັດນີ້ຄົນໄທ ມາຮຽນພາສາໄທນຳຄົນໄທຢູ່ໃນອາເມລິການີ້. ເຈົ້າ ມາຮຽນພາສາໄທຢູ່ນີ້. ເຈົ້າ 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 ດຽວນີ້ຂ້ອຍຄິດວ່າຂ້ອຍເວົ້າພາສາໄທເກັ່ງກວ່າພາສາລາວ ເພາະວ່າຫຼາຍຄົນ you know ເຈົ້າ ເຂົາເຈົ້າກໍ ເຂົາເຈົ້າເວົ້າ ຂ້ອຍເຂົ້າໃຈ. ໂອເຄ ແລ້ວບັດນັ້ນຫຼັງ ແຕ່ເວລາເຈົ້າເວົ້າໄປເດ? ເວລາຂ້ອຍເວົ້າໄປ ດຽວນີ້ຂ້ອຍກໍເກັ່ງຫຼາຍເຕີບ ເກັ່ງຂຶ້ນຫຼາຍເຕີບ ແຕ່ຍັງມີ accent ຢູ່ບໍ່? ເຈົ້າ ທຳອິດກໍກຶກໆກັກໆ ແຕ່ວ່າເຂົາເຈົ້າກໍ you know ເຂົາເຈົ້າກໍເຂົ້າໃຈ ເຂົາເຈົ້າກໍ ໂອເຄ you know ພະຍາຍາມ ແຕ່ວ່າ as long as ເພາະວ່າຄົນໄທກໍ ເຂົາເຈົ້າມາ ເຂົາເຈົ້າຮູ້ຈັກວ່າ ຄັນເຂົາເຈົ້າເວົ້າພາສາໄທ ມີທະນາຍທີ່ວ່າເຂົ້າໃຈ ແມ່ນບໍ່? ເພາະຄັນເຂົາເຈົ້າໄປເວົ້າພາສາອັງກິດໄປຊີ້ ຄັນມີຄົນໄປແປ ມັນບໍ່ເຂົ້າໃຈກັນຄັກ ບໍ່ເຂົ້າໃຈເລິກເຊິ່ງ. ເຈົ້າ ເຈົ້າ ບໍ່ເຂົ້າໃຈ ເຈົ້າ ແຕ່ວ່າເຈົ້າເຂົ້າໃຈພາສາໄທເລິກເຊິ່ງ. ເຈົ້າ ອັນເປັນປັດໄຈໜຶ່ງເຮັດໃຫ້ເຈົ້າສາມາດດຶງລູກຄ້າຄົນໄທໄດ້ຫຼາຍ. ເຈົ້າ ແລ້ວບາງເທື່ອຂ້ອຍກໍພະຍາຍາມເວົ້າພາສາໄທ ແຕ່ວ່າດຽວນີ້ຂ້ອຍຕອບເຂົາເຈົ້າໄດ້ຫຼາຍເຕີບນະ. ເຈົ້າ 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 and ແລ້ວຄົນລາວເຂົ້າມາຄືກັນ ຂ້ອຍກໍ ໂອເຄ ຂ້ອຍເປັນຄົນລາວ ເຂົາເຈົ້າກໍ you know ດີໃຈວ່າ ໂອເຄ ທະນາຍເຂົ້າໃຈກັນ ເຈົ້າ ເຮົາເວົ້າກັນໄດ້ ຈັ່ງຊີ້. ທຳອິດຂ້ອຍກໍເວົ້າພາສາລາວບໍ່ເກັ່ງປານໃດດອກ ເຈົ້າ ເພາະວ່າຂ້ອຍບຸກແຕ່ພາສາອັງກິດ. ໂອ້ ເພາະຂ້ອຍຢາກຮູ້ຈັກ ແຕ່ດຽວນີ້ນີ້ເວົ້າພາສາລາວເກັ່ງຫຼາຍດຽວນີ້. ເຈົ້າ ຂອບໃຈ. ຍ້ອນວ່າໃຊ້ຄວາມພະຍາຍາມບໍ? ເຈົ້າ ໃຊ້ຄວາມພະຍາຍາມ. ເຈົ້າ ແລ້ວກໍພະຍາຍາມ ຂຽນເດ ຂຽນເດ ເປັນຈັ່ງໃດ? ຂຽນກໍຂຽນໄດ້ ຂຽນໄດ້ ອ່ານໄດ້ ຂຽນໄດ້ ອ່ານໄດ້. ວ່າຈະ ຂ້ອຍເຂົ້າໂຮງຮຽນຢູ່ເມືອງລາວ ປ.1 ຄືຊິແມ່ນ ປ.2 ຈົບ ປ.2 ເທົ່ານັ້ນ ຈົບ ປ.2. ຂ້ອຍພະຍາຍາມ ແຕ່ວ່າ ປ.2 ກໍຂຽນໄດ້ແລ້ວ ແຕ່ວ່າກໍຂຽນບໍ່ເກັ່ງປານໃດ ປະກອບ you know ເຈົ້າ ປະກອບ ເຈົ້າ ອັນນັ້ນໄດ້ຢູ່ແລ້ວ. ແຕ່ວ່າສຳລັບພາສາ ຂ້ອຍມັກພາສາ ເພາະສະນັ້ນຂ້ອຍຕ້ອງ ຂ້ອຍ you know ມັກກົດໝາຍ ຂ້ອຍມັກ language ຂ້ອຍມັກໃຊ້ພາສາຫຼາຍພາສາ ພາສາ Spanish ຂ້ອຍກໍຢາກເຂົ້າໃຈ. ເຈົ້າ ເຈົ້າ ແລ້ວກໍຂ້ອຍເວົ້າບໍ່ເກັ່ງ ແຕ່ວ່າຂ້ອຍເຂົ້າໃຈເຂົາເຈົ້າເວົ້າມາ. ພາສາຫວຽດຂ້ອຍກໍເຂົ້າໃຈໜ້ອຍໜຶ່ງ. ອໍ ເຂົ້າໃຈໜ້ອຍໜຶ່ງອີກ ພາສາຫວຽດ. ພາສາຂະເໝນເດ? ພາສາຂະເໝນຍັງບໍ່ໄດ້ຮູ້ເທື່ອນີ້. ເຫັນບໍ່ທ່ານຜູ້ຊົມ? ຖ້າຟັງຍານາງນີນາ ນັນທາ ເລົ່າມານີ້ ກໍຖືໄດ້ວ່າເປັນຜູ້ທີ່ມີຄວາມສາມາດ ເປັນກໍລະນີພິເສດທາງດ້ານພາສາ. ຮຽນຈົບຢູ່ເມືອງລາວພຽງແຕ່ ປ.2 ເທົ່ານັ້ນ ຫາກແຕ່ວ່າເມື່ອມາຢູ່ສະຫະລັດອາເມລິກາ ແລ້ວກໍຍັງມີຄວາມບາກບັ່ນພະຍາຍາມຮຽນພາສາກຳເນີດຂອງຕົວເອງ ຈົນຂຽນໄດ້ ອ່ານໄດ້ດີ ໃນເວລາປັດຈຸບັນໜຶ່ງ ຊຶ່ງເປັນກໍລະນີທີ່ຫາຍາກທີ່ສຸດ.